ສະບາຍດີພີ່ນ້ອງ ມື້ນີ້ນີ້ຫາຍ່າງເດີພີ່ນ້ອງເດີ ຫຼາຍມື້ເດີບໍ່ໄດ້ຍ່າງ ອາກາດສູງແດ່. ປັດຈຸບັນນີ້ແມ່ນ 44 ອົງສາຟາເຣນໄຮເດີພີ່ນ້ອງເດີ. ມື້ນີ້ແມ່ນມື້ວັນພະຫັດ. ວັນພະຫັດນີ້ມັນຕ້ອງແມ່ນວັນທີ 20 ເນາະພີ່ນ້ອງເນາະ ກຸມພາພັນ. ໄປຍ່າງກະຍ່າງບໍ່ສະດວກເດີພີ່ນ້ອງເດີ ເພາະວ່າມັນມີບາງບ່ອນເພິ່ນກະບໍ່ໄດ້ສວນໝອກອອກ ແຕ່ເຮົາຍ່າງບໍ່ໄດ້. ນັ້ນລຸງກະເລີຍໄປຫາຍ່າງຕັ້ງແຕ່ບ່ອນມັນຍ່າງໄດ້ ວ່າຈັ່ງຊັ້ນຊະ ບ່ອນໃດເພິ່ນໄຖອອກ. ແດດດີເນາະພີ່ນ້ອງເນາະ. ນີ້ໂຕນີ້ນີ້ຍ່າງໄດ້ ເຫັນບໍ່ນີ້ພີ່ນ້ອງນີ້ ເຫັນບໍ່? ຊິເຮົາຍ່າງໄດ້ລະ. ເອົາ ລຸງທອງກະຊິຍ່າງໄປຊີ້ຊະຊັ້ນ. ໂຕນີ້ກະໄດ້ຄືກັນ. ວ່າແນວໃດນີ້ ຂຶ້ນພີ້ບໍ່? ເອົາໄປໂຕນີ້ກ່ອນເນາະພີ່ນ້ອງເນາະ. ໂອເຄ ຊິຍ່າງອີກເຄິ່ງຊົ່ວໂມງເດີພີ່ນ້ອງເດີ ຫຼືວ່າ 40 ນາທີ. ຍ່າງໄວກະບໍ່ໄດ້ພີ່ນ້ອງ ຈັກໜ້ອຍລົ້ມ. ໂຕນີ້ໝອກເປື່ອຍເປັນນ້ຳ. ມື້ຄືນນີ້ມັນກ້ອນຄືນເດີພີ່ນ້ອງເດີ ມື້ຄືນນີ້ມັນແຂງຂຶ້ນມາຄືນ ເປື່ອຍຂຶ້ນມາຄືນອີກບາດນີ້. ເອົາ ລ້ຽວມາພີ້ເນາະພີ່ນ້ອງເນາະ ລ້ຽວຂຶ້ນມາພີ້. ມັນຫາກະຍຸບລົງ ມື້ນີ້ໄດ້ສອງມື້ເດີພີ່ນ້ອງເດີ. ກ່ອນນີ້ຍັງແຂງ ຍັງສູງຫຼາຍ ມື້ນີ້ມັນຍຸບລົງຫຼາຍເຕີບແລ້ວ ເພາະມັນສອງສາມມື້ທີ່ອາກາດມັນຂຶ້ນສູງ. ລຸງກະບໍ່ໄດ້ຍ່າງເຫິງເດີ. ຄວາມເອົາມາຝາກນີ້ເນາະພີ່ນ້ອງເນາະ ອາດຊິປອດໄພກະໄດ້. ອອກຍ່າງຖະໜົນເລີຍ ກາງຖະໜົນເລີຍ. ເອົາເຂົ້າພີ້ດີກວ່າ. ຍົນເດີພີ່ນ້ອງເດີ ຢູ່ເມືອງຟ້າເດີ. ຈາກນີ້ໄປຫາເດີ່ນຍົນໃຫຍ່ເພິ່ນກະ 25 ໄມເດີພີ່ນ້ອງເດີ 20 ຫາ 25 ໄມ. ແຕ່ຖ້າເຮົາໄປນຳໄຮເວກະໄວຢູ່ດອກ ເຄິ່ງຊົ່ວໂມງກະເຖິງ. ເດີ່ນເຮືອບິນໂຕນີ້ກະແມ່ນໜຶ່ງໃນສາມຂອງເດີ່ນເຮືອບິນທັງຫຼາຍທີ່ຮັບໃຊ້ນະຄອນນິວຢອກເຮົາ ວ່າຈັ່ງຊັ້ນຊະ. ເພາະແຖວນີ້ມັນມີເດີ່ນເຮືອບິນໃຫຍ່ລະຫວ່າງຊາດມັນສາມເດ້ພີ່ນ້ອງ. ບໍ່ຊັ້ນກະບໍ່ພໍພີ່ນ້ອງເນາະ ບໍ່ພໍກັບຄວາມຕ້ອງການ. ເດີພີ່ນ້ອງເດີ ລຸງສັນຊິໄດ້ຢຸດຖ່າຍວິດີໂອແລ້ວບາດນີ້ ເພາະຍ່າງໄປເລື້ອຍໆ ມັນກໍຍ່າງແບບເກົ່າພີ່ນ້ອງ. ແລ້ວກະພຸ້ນແຫຼະ ຍັງອີກຈັກ 40 ນາທີພຸ້ນລະ ຈັ່ງຊິໄປເອົາຂຶ້ນຢູທູບ ສົ່ງຕໍ່ໃຫ້ພີ່ນ້ອງໄດ້ເບິ່ງນຳ. ໂອເຄເດີພີ່ນ້ອງເດີ ສຳບາຍດີ.